ນ້ອງສອນມັກບ່ອນໃດເລືອກເອົາ. ບ່ອນນີ້ສະບາຍ. ໄດ້ເນາະ. ໂອເຄ ແລະ ຍົມ ໄດ້ບໍ່? ໄດ້ ຕອກໂລດ. ໄດ້ບໍ່ນ້ອງຊາຍ? ໄດ້. ໄດ້ເນາະ. ໂອເຄ ໂອ້ຍເນາະ ພໍດີແລ້ວ. ອູ້ ແຂງເລີຍນີ້. ແຂງເລີຍເນາະ. ນັ້ນແຫຼະ ເອົາ ວາງຂຶ້ນ. ນັ້ນໄດ້ ນັ້ນນີ້. ເລີຍ ນັ້ນແຫຼະ ຍົມ ເອີຍ ຈັກຊິຄົດ. ຕະປູມັນອ່ອນເນາະນ້ອງເນາະ. ເອີຍ ຕະປູມັນບໍ່ມີແຮງ. ຕະປູບໍ່ມີແຮງບໍ່? ແມ່ນບໍ່? ຕະປູບໍ່ມີແຮງ. ນັ່ງອາບນ້ຳຊິໄດ້ເນາະ. ໄດ້ຄືກັນພີ່ນ້ອງເນາະ. ໂອ້ຍ ງ່າຍໆເນາະເອີຍເນາະ. ມາອີກແລ້ວພີ່ນ້ອງເນາະ ສອງສີ່ທ່ານ. ຂອບໃຈເດີຜູ້ໃຫຍ່ໃຈດີທີ່ມາຊົກຊ່ອຍ ບານປະຕູ ບ່າວບຸນ ບ່າວຈັນ. ໂດຍ ຊື້ ໂດຍ ເຈົ້ານຳ. ໂດຍ ຂອບໃຈຫຼາຍໆເດີ. ໂດຍ ທີ່ມາຊົດມາຊ່ອຍ. ເນາະພີ່ນ້ອງ ຕັດພາບມາບາດນີ້ກໍຢູ່ບ້ານຢູ່ຊ່ອງຂອງນ້ອງສອນຄືເກົ່າພີ່ນ້ອງເນາະ. ເບິ່ງກ້ວຍອັນທາງໄທຫວຽດເພິ່ນກ່ອນພີ່ນ້ອງເນາະ. ໂອ້ ກ້ວຍໜ່ວຍໃຫຍ່ເນາະ. ນີ້ແຫຼະພີ່ນ້ອງເນາະ ເພິ່ນກໍຊິເປັນບ່ອນພັກກ້ວຍເນາະ ຖືວ່າຫຼາຍຂະໜາດໄດ໋ ກ້ວຍເພິ່ນກໍນະເນາະ ໝູ່ບ້ານນີ້ເນາະ. ແລ້ວກໍຊິມີລົດມາຮັບສົ່ງເອົາພີ່ນ້ອງເນາະ. ນີ້ແຫຼະອາຊີບນ້ອງສອນເມື່ອກ່ອນກະພີ່ນ້ອງເນາະ ແຕ່ກ້ວຍນ້ອງສອນຊິເຄືອຍາວກວ່ານີ້ເດ້ພີ່ນ້ອງເນາະ. ເອົາມາແຕ່ໄກອີກບໍ່ອ້າຍນີ້? ອ້າຍເອີຍ ເອົາມາແຕ່ໄກບໍ່? ເພິ່ນເປັນ ຮະ? ບໍ່ໄກເນາະ. ໂອ້ ຄິດວ່າໜ້າລາວຄືຄົນຫວຽດ ບໍ່ແມ່ນເນາະ. ຄົນ ຮະ? ທາງຍາກ. ຢູ່ພູພຸ້ນໜ້ອຍເນາະ. ໜ້າເພິ່ນຄືຫວຽດພີ່ນ້ອງເນາະ ແຕ່ວ່າເພິ່ນເປັນຄົນລາວເດີພີ່ນ້ອງເນາະ. ເອົ້າ ເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ມື້ນີ້ເນາະ ກະຟ້າເນາະ ຟ້າຄຶ້ມເບິດມື້ເລີຍພີ່ນ້ອງເນາະ. ທາງເຮົາກະເຂົ້າກິນນ້ຳແລ້ວກໍແວະວຽນມາຫຼິ້ນມາແອ່ນນຳນ້ອງສອນຄືເກົ່າພີ່ນ້ອງເນາະ. ເມື່ອກີ້ນີ້ທາງລຸງຈັນເພິ່ນກະໄດ້ບິແບ່ງເນາະ ງົບຂອງເຈົ້າຂອງຊື້ບານປະຕູໃຫຍ່ໃຫ້ນ້ອງສອນເພິ່ນໃໝ່ພີ່ນ້ອງເນາະ. ຫັ້ນລະເນາະ ປະຕູໂຕນັ້ນເນາະ ສົມບູນເບິດແຫຼະເນາະ ຂາດແຕ່ບານປະຕູໃຫຍ່ ກໍເລີຍມັນບໍ່ງາມໃນຫູໃນຕາເນາະ. ທາງລຸງເພິ່ນກໍບິແບ່ງຊື້ດ້ວຍງົບເຈົ້າຂອງເອງພີ່ນ້ອງເນາະ ຊ່ອຍນ້ອງສອນເພິ່ນເນາະ. ທາງບ່າວເຜິ້ງຍັງບໍ່ມີເນາະ ງົບໜາພີ່ນ້ອງເນາະ ມີແຕ່ຊື້ເຂົ້າຊື້ຂອງເລັກໆນ້ອຍໆມາແບ່ງປັນນ້ອງເພິ່ນພີ່ນ້ອງເນາະ. ກໍວ່າກັນເນາະພີ່ນ້ອງເນາະ. ເບິ່ງ ມື້ນີ້ທາງບ່າວເຜິ້ງກໍວ່າຊິເຂົ້າມາຫານ້ອງເພິ່ນຮອບນີ້ເນາະ ກໍຊິໄດ້ພານ້ອງເພິ່ນເຮັດຊັ້ນວາງສະບູພີ່ນ້ອງເນາະ ຕະກ້າສະບູເນາະ. ປ້າລຸງເພິ່ນຄອມເມັນມາວ່າ ໂອ້ຍເນາະ ເຫັນນ້ອງສອນເພິ່ນມີຕະກ້າສະບູແລ້ວ ແຕ່ວ່າຍັງວາງຢູ່ກັບພື້ນເນາະ. ໃຫ້ບ່າວເຜິ້ງພານ້ອງເພິ່ນເຮັດຊັ້ນວາງສະບູແດ່ ເພິ່ນວ່າເນາະ ແບບງ່າຍໆ ຕອກໄມ້ໃສ່ຫຼັກແລ້ວກໍພໍ ເພິ່ນວ່າເນາະ. ຂໍໃຫ້ໄດ້ວິດໄດ້ວ່າງຈາກພື້ນດິນພີ່ນ້ອງເນາະ. ເອົາ ຕາມຮັບຊົມນຳກັນກໍແລ້ວກັນພີ່ນ້ອງເນາະ. ເອົາເນາະ ໄປເບິ່ງນ້ອງຊາຍຢູ່ໃສເນາະ. ໄປເບິ່ງສອບເຂົ້າບໍ່ ຢ້ານໜູກິນບໍ່? ໂອ້ ແຕ່ນ້ອງຊາຍນ້ຳກິນຢູ່ຫັ້ນບໍ່? ນ້ຳສ້າງ ກິນນ້ຳສ້າງຈັນເປັນຈັກກະຈັນເພິ່ນວ່າ. ໃຊ່ນ້ອງ ຄືວ່າເຂົ້າໜູກະເຈາະບໍ່? ສັ່ນໆ ເບິ່ງຢູ່ຫາ ທີ່ວ່າມີບໍ່ຈັກ. ໂອ້ ອັນນີ້ປາຍປືນພໍ່ຕູ້ໄດ໋ນີ້ເນາະ ແມ່ນບໍ່? ເຫຼັກນີ້ເພິ່ນເຮັດປາຍປືນ ເຫຼັກໄວ້ເຮັດປາຍປືນເດ້ນີ້. ນີ້ແມ່ນໄດ໋ນີ້ເນາະ. ໄກອັນປາຍປືນນີ້ ມີອັນສູນພ້ອມເນາະ. ໄລ່ໜູໄລ່ນີ້ແຫຼະນ້ອງ. ກ່ອງນີ້ກໍກ່ອງສົມບັດແຕ່ເຫິງນະນີ້ ຕາມເບິ່ງນີ້ເນາະ. ໂອ້ ຖ້ວຍຊື້ມາໃຫ້ແຕ່ເຫິງ ຄືບໍ່ໃຊ້ອັນນີ້? ໂອ້ ຈົ່ງໄວ້ເນາະ ເອົາລົງໄປວາງຢູ່ຊັ້ນວາງຂອງກໍໄດ້ເນາະ ເນາະ ຂີ້ຝຸ່ນມັນຊິຕິດເນາະ. ໂອ້ ມືດແທ້ພີ່ນ້ອງເນາະ. ກິນເຂົ້າກິນນ້ຳອີ່ມຮຽບຮ້ອຍແລ້ວນ້ອງເນາະ. ເອົາ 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 ຕິດໝາກລະເບີດ ສະບາຍດີປ້າລຸງຢູ່ຫະ. ໂດຍ ສະບາຍດີປ້າລຸງ. ໂດຍເນາະ ມື້ນີ້ອ້າຍມີຄຳແນະນຳຈາກຜູ້ໃຫຍ່ໃຈດີເພິ່ນ. ໂດຍ ເນາະ ຊິພາເຈົ້າເຮັດຊັ້ນວາງສະບູເນາະ. ໂດຍ ເຮັດເປັນຢູ່ບໍ່? ບໍ່ເປັນ. ເນາະ ຊິລອງເບິ່ງ ຊິລອງເບິ່ງເນາະ. ໂດຍ ຈັກຕັດຫຍ້າເພິ່ນກໍຢູ່ເທິງພີ່ນ້ອງເນາະ. ອໍ ລະວັງຢຽບຕະປູເດ້. ໂອ້ຍ ອັນນີ້ເປັນອັນບານວົງກົບໃຫຍ່ທີ່ທາງລຸງຈັນເພິ່ນຊື້ມາໃຫ້ມື້ກີ້ນີ້ພີ່ນ້ອງເນາະ. ເອົາ ພໍນີ້ບໍ່? ໂອ້ ໃຫຍ່ແທ້ເນາະ. ໂອ້ ໄດ້ຢູ່ ໄດ້ຢູ່. ເອົາຄ້ອນຕີຊ່າງນີ້ແຫຼະເນາະ. ໂດຍ ໃຊ້ໄມ້ຕອກຂອງຕາມ. ໃສ່ ເອົານີ້ບໍ່? ໂອ້ຍ ໄມ້ອັນນີ້ແຮງຊ່ຳພີ່ນ້ອງເນາະ. ເບິ່ງ ຊິພານ້ອງເພິ່ນເຮັດ ນີ້ ອັນນັ້ນ ນີ້ ໂຕນີ້ກໍໄດ້. ມັນຕ່ຳໂພດເດ້ນ້ອງ. ໃຫ້ມັນຢືນຊື່ໆ. ຮະ? ມັນຢາກຕ່ຳໂພດເດ້. ໂຕນີ້ບໍ່ເນາະ? ຄືຊິບໍ່ໄດ້ໃຊ້ເນາະ. ໂດຍ ໄປ ລົງລຸ່ມເຮົາບາດນີ້. ໂອ້ຍເນາະ ອຶບ ເອົາແປ້ນນີ້ກໍໄດ້ເນາະ. ພີ້ ພີ້ ແປ້ນຢູ່ພີ້. ແປ້ນຢູ່ໃນຫວ່າງຖັງສີໃຫ້ນ້ອງ ມີແຜ່ນໜຶ່ງ ເຫັນບໍ່? ໂດຍ ໃຫ້ພິງໄວ້ຫັ້ນເນາະ. ເອີຍ ຢ້ຽມ ເປັນລະບຽບຮຽບຮ້ອຍງາມໆ ຜູ້ສາວຜ່ານມາເຫັນຈັ່ງ ເອີຍ ອ້າຍອັນນີ້ຄືອັນຮຽບຮ້ອຍແທ້ເນາະ ວ່າຊະ. ມັກຈ້ອຍໆແລ້ວຫະ. ມັນບໍ່ງ່າຍໆ ພີ່ນ້ອງເນາະ. ປ້າລຸງເພິ່ນວ່າ ໂອ້ຍເນາະ ຕະກ້າສະບູຢາກໃຫ້ຍົກສູງຂຶ້ນຈັກໜ້ອຍໜຶ່ງ. ໃສລູກ ນ້ອງສອນມັກບ່ອນໃດ ເລືອກເອົາ. ບ່ອນນີ້ສະບາຍ. ໄດ້ເນາະ. ໂອເຄ ແລະ ເອີຍ ຢ້ຽມ ໄດ້ບໍ່? ໄດ້ ຕອກໂລດ. ຕີຢາກນ້ອຍໂພດເດ້ພີ່ນ້ອງເນາະ. ໃສ່ຫາຄ້ອນໃຫຍ່ໆຢູ່ ຕຸຍໆ ສອງສາມບາດນີ້ລິບປວດໂລດແຫຼະ. ໄດ້ບໍ່ນ້ອງຊາຍ? ໄດ້ ໄດ້ເນາະ. ໂອເຄ ໂອ້ຍເນາະ ພໍດີແລ້ວ. ອູ້ ແຂງເລີຍນີ້ ແຂງເລີຍເນາະ. ນັ້ນແຫຼະ ເອົາ ວາງຂຶ້ນ ນະ ໄດ້ນະນີ້ ເລີຍ ນັ້ນແຫຼະ. ເອີຍ ຢ້ຽມ ເອີຍ ທຸກສິ່ງທຸກຢ່າງຍ່ອມມີການຮຽນຮູ້ເນາະ. ໂດຍ ເອົາມັນເຊິງໆເດີ ຈັບມາໃສ່ໜ້ອຍໜຶ່ງ. ປັບ ເອີຍ ຢ້ຽມ ບໍ່ແມ່ນຊິມານັ່ງຫຼິ້ນໄດ໋ ຕອກຊິດຂ້າງໜ້ອຍໜຶ່ງ ຕ້ອງຕອກໄດ້ສອງເຫຼັ້ມຈຶ່ງຢູ່ຄັບ. ໂອ້ ຖະໜັດອີກຊ້າຍເດ້ ຊ້າຍສັງຫານຕົວນີ້ເນາະ. ແລ້ວກັນ ຕອກຕະປູເຂົາ. ເອົາ ໄດ້ບໍ່ນ້ອງ? ບໍ່ຮູ້ ລອງເບິ່ງ. ຮູ້ເນາະ. ເອົາ ເອົາ ນະ ນະ ດຽວໆ ຖອນກ່ອນ ເບິ່ງ ອ້າຍຊິເຮັດໃຫ້ເບິ່ງນີ້. ອຸ້ຍ ບໍ່ໄດ້ ໄດ້ແນວນີ້ໄດ້ ເນາະ ມັນຈັກຊິຄົດ. ຕະປູມັນອ່ອນເນາະນ້ອງເນາະ. ເອີຍ ຕະປູມັນບໍ່ມີແຮງ. ຕະປູບໍ່ມີແຮງບໍ່? ແມ່ນບໍ່ ຕະປູບໍ່ມີແຮງ. ນີ້ ນີ້ ງ່າຍເນາະ. ນະ ຍິງເປີຍເນາະ ຕອກສອງເຫຼັ້ມ. ນັ່ງອາບນ້ຳຊິໄດ້ເນາະ. ໄດ້ຄືກັນພີ່ນ້ອງເນາະ. ໂອ້ຍ ງ່າຍໆເນາະເອີຍເນາະ. ນີ້ ທາງນີ້ ໃສ່ ໂອ້ ທາງນີ້ ແຟບກະພະຍາຍາມໄວ້ໃນຮົ່ມແຟບນີ້ເນາະ. ທາງນີ້ ໃຊ້ອັນທາງບ່າວບຸນຄືວ່າຊື້ຊາມມາໃຫ້ ອັນນີ້ເອົາໄວ້ຕົ້ມເດີ. ຊາມຢູ່ໃນ ອັນນີ້ແຕ່ກ່ອນເປັນອັນ ເປັນໝໍ້ ໂດຍ ເນາະ ແຕ່ວ່າເພີ່ມອາຊີບມາກະເອົາມາໃສ່ກະລະມັງຊັກຜ້າ. ໂດຍ ບາງມື້ກັບໃຈ ໂດຍ ກາຍເປັນໝໍ້ຕົ້ມຄືເກົ່າ. ຕົ້ມໃຫ້ນ້ຳມັນຮ້ອນໝົດກ່ອນ. ຈັ່ງເຮັດຫຍັງ ຈັ່ງເຮັດຫຍັງກັນເນາະ. ໂດຍ ນ້ອງເພິ່ນກະມີວິທີຂອງເພິ່ນຢູ່ ພີ່ນ້ອງເນາະ. ຮຽບຮ້ອຍເນາະ ຝາບ້ານຝາເຮືອນນ້ອງເພິ່ນກະ ເຮົາຍັງບໍ່ຢາກຕອກຕະປູໃສ່ ພີ່ນ້ອງເນາະ. ຢ້ານຊ່າງເພິ່ນຍັງເຮັດອັນນັ້ນອີກເນາະ ເອົາໄວ້ບັດໜ້າກໍແລ້ວກັນເນາະ ເຜື່ອວ່າເຮົາມີເງິນມີຄຳ ອ້າຍຖືກເລກເດີ. ໂດຍ. ຊິຊື້ລາວຕາກຜ້າງາມໆໃຫ້ເນາະ. ໂດຍ. ເດ້ ອັນໄມ້ຖູພື້ນນີ້ ມັນແຫ້ງກໍຕ້ອງເກັບໄວ້ເດີນ້ອງເດີ. ໂດຍ. ເນາະ ເສື້ອຜ້າລາວກໍຕາກເຕັມຢູ່ ພີ່ນ້ອງເນາະ. ໄມ້ໄຜ່ນີ້ຊິໄປຫາໄດ້ໃນໃສ ບໍ່ໄດ້ເອົາມາເຮັດລາວຕາກຜ້າອີກ? ໄປເອົາຢູ່ຫ້ວຍນ້ຳ. ຫ້ວຍໃສ? ຫ້ວຍນ້ຳຢູ່ເທິງນະ. ຫ້ວຍນ້ຳຢູ່ບ່ອນອາບນ້ຳນີ້ບໍ່? ບ່ອນນັ້ນນະ ມີ ມີເນາະ ເອົາໄດ້ເນາະ. ເນາະ ໄປເອົາບໍ່? ຈະເຮັດຫຍັງ? ມາເຮັດນີ້ເດ້ນີ້ ລາວຕາກຜ້າ. ຮະ? ພໍດີແລ້ວສ່ຳນັ້ນ. ຮະ? ພໍດີແລ້ວ. ພໍດີແລ້ວເນາະ. ບັດໜ້າກ່ອນເນາະ ຊັ້ນເນາະ. ໂດຍ. ໃສມື້ນີ້ ອ້າຍຍັງບໍ່ໄດ້ໄລ່ ບໍ່ໄດ້ລືມໃດ ກິດຈະກຳ. ໂອ້ ມື້ຄືນນີ້ເພິ່ນນອນນຳກັນນີ້ຫວ່າ ພີ່ນ້ອງເນາະ. ຂໍໂທດຂໍອະໄພ ວ່າຊິຕວດຄວາມຮຽບຮ້ອຍເບິ່ງກ່ອນເນາະ ຕ້ອງລັກເຂົ້າມາເບິ່ງໄດ໋ ຂ້ອຍເຮັດນີ້ ນີ້ເນາະ. ໂອ້ ໂອ້ ພີ່ນ້ອງເນາະ ເດ້ ຮຽບຮ້ອຍເດ້ ລາວກໍໄດ້. ໂອ້ໂຕ ມາ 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 ພີ່ນ້ອງສອນ. ໂດຍ. ຂ້ອຍລັກຖ້ວຍເຈົ້າໃດ໋. ລັກ. ເບິ່ງ ເປີດປະຕູກ່ອນ ກາງເວັນນີ້ເປີດໄວ້ກໍໄດ້ນ້ອງເອີຍ ຖ້າເຈົ້າຢູ່ເຮືອນ. ບໍ່ຂຶ້ນນ້ອງຊາຍ. ນີ້ກໍ ເອົາຂຶ້ນຢູ່. ແຂງ ແຂງບໍ່? ຢ້ານບາດມືນະ. ອັນນີ້ບໍ່ບາດມືເຈົ້ານະ? ເອີ. ໂອ້ຍ ພີ່ນ້ອງເອີຍເນາະ ໄດ້ບໍ່? ເອີ ຢ້ຽມ ເປີດອອກບາດນີ້ ແຈ້ງຄວາບ ພີ່ນ້ອງເອີຍເນາະ. ໃຊ້ຖ້ວຍບ່ວງຊ່ວງຊາມ ກະລະໝອກກະລະມັງ ນີ້ ໝໍ້ແຫກແຕກກະໂປະ ພີ່ນ້ອງເອີຍເນາະ. ອັນທີ່ອ້າຍຊື້ມາໃຫ້ຕອນນັ້ນ ເອົາລົງມາລວມກັນເລີຍກໍໄດ້ເນາະ. ໂດຍ. ເອົາມາລ້າງກ່ອນກໍໄດ້ ຢ້ານຝົນຈັບເນາະ. ປີນຂຶ້ນນີ້ໂລດ ເປັນແນວໃດດຽວນີ້? ຄ້ອນຕີຊ່າງເພິ່ນ ຍັງບໍ່ຮອດມືມັນ. ຮະ? ຍັງບໍ່ຮອດມືມັນເສຍລົງ ລົງແລ້ວກໍລ້າງ ແລ້ວກໍມ້ຽນນີ້ເລີຍ. ຮອດມືມັນກ່ອນເນາະ. ເອີ ເນາະ ຍັງຂີ້ຝຸ່ນອີກນີ້. ເຂົ້າມານີ້ກໍຂີ້ຝຸ່ນ ຄືກັນ ເພິ່ນເຮັດແລ້ວເບິດ ຈັ່ງລ້າງ ແລ້ວກໍມ້ຽນລະບຽບ ຖ້ວຍບ່ວງ ມີດ ຕະຫຼິວ ຕະພີ ໜ້ອຍເນາະ. ໂດຍ. ຕະຫຼິວກັບຕະພີ ທາງບ່າວບຸນສາລະວັນ ມີດໄວ້ໃສ່หั่ນຜົນລະໄມ້ ສາກ ຄົກ ຖ້ວຍໃສ່ນ້ຳຈິ້ມ ຖ້ວຍໃສ່ແກງ ຈານເນາະ ສີຟ້າອຳລຳ ຢ່າເຂົ້າມານະ. ໝໍ້ກະທະ ພີ່ນ້ອງເນາະ ນີ້ກໍໄດ້ ຄືວ່າສົມບູນ ຕະກ້າໃສ່ເສື້ອຜ້າກໍມີເດີ ພີ່ນ້ອງເນາະ. ຜູ້ໃຫຍ່ໃຈດີ ທາງບ່າວບຸນສາລະວັນ ໃຫ້ທາງບ່າວບຸນສາລະວັນເພິ່ນເປັນສະພານບຸນໃຫ້ເນາະ. ຄັນວ່າທາງເຮົາຊິຈົກຄຸນເຈົ້າຂອງກໍເງິນບໍ່ຫຼາຍຫັ້ນນະ ພີ່ນ້ອງເນາະ. ກໍຂໍໂທດຂໍອະໄພນຳຫຼາຍໆເນາະ ແລະ ມີແຕ່ລໍຖ້າມື້ໄດ້ເງິນໄດ້ຄຳເນາະ ກະເປັນສິ່ງຂອງເລັກໆນ້ອຍໆ ພໍໄດ້ມາຝາກມາຕ້ອນນ້ອງເພິ່ນ ພີ່ນ້ອງເນາະ. ໂດຍ. ຖູພື້ນແລ້ວບໍ່ມື້ນີ້? ໂອ້ ຍັງສະອາດຢູ່ ເພາະວ່າມື້ຄືນນີ້ຍັງບໍ່ໄດ້ນອນເນາະ. ເປີດໄວ້ກໍໄດ້ນ້ອງເອີຍ ໃຫ້ມັນໄລ່ຄວາມອັບອອກເນາະ. ຍັງເດ້ເນາະ ທາງນອກແຊວໆຢູ່. ລົດ ໂອ້ຍ ລົດຊ່າງມາແລ້ວພຸ້ນ ພີ່ນ້ອງເນາະ. ຊ່າງຊຽງເພິ່ນເນາະ ເອົານາງລ້ານມາ ຊິຂຶ້ນຜະໜັງບ້ານເນາະ. ໂອ້ ທາງຕູ້ພໍ່ ແຕ່ດອຍທັງດົງ. ສະບາຍດີຕູ້ພໍ່ ສະບາຍດີ ສະບາຍດີ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໂອ້ຍ ມານີ້ບໍ່ເຄີຍໄດ້ກິນເຂົ້າຮ່ວມພານຳເພິ່ນຈັກເທື່ອ ພີ່ນ້ອງເນາະ. ທາງຕູ້ພໍ່ນ້ອງຊອນນີ້ ແລະ ມີແຕ່ລາບແຕ່ຊີ້ນຈ້ຳຢູ່ໃນເຮືອນຫັ້ນແຫຼະເນາະ. ນ້ອງຊອນເພິ່ນແບ່ງໄວ້ໃຫ້ຢູ່ເນາະ. ໃຊ່ແລ້ວ ມື້ນີ້ບໍ່ໄດ້ເປັກຕິເນາະ? ບໍ່ເນາະ. ເອົາ ຄ່ອຍໆເປັນຄ່ອຍໆໄປ ພີ່ນ້ອງເນາະ. ແລະ ໄມ້ເຊີລາເພິ່ນກະຖືວ່າພ້ອມເນາະ ຊິຂຶ້ນມື້ນີ້ແຫຼະເນາະ. ຊ່າງເພິ່ນກໍມາແລ້ວ ນາງລ້ານ ອັນນີ້ ພີ່ນ້ອງເນາະ. ໂດຍ. ຊ່າງກໍມາ ເນາະ ເພິ່ນກໍຊິຂຶ້ນໄປອັນ ເຮັດຢູ່ເທິງເຮືອນພຸ້ນແຫຼະພີ່ນ້ອງເນາະ. ເອົ້າ ມາເບິດແລ້ວພີ່ນ້ອງເນາະ ຊ່າງເພິ່ນກໍໄດ້ ເພິ່ນຊິຕັ້ງຫຼັກລ້ານ ຫຼັກລ້ານນີ້ຈະຕັ້ງເປັນບໍ່ນ້ອງຊາຍ? ເປັນເນາະ. ໂດຍ ໃຜຊິເປັນຕັ້ງຫຼັກລ້ານ? ດຽວຈະໄດ້ຮຽນນຳຊ່າງເພິ່ນນີ້ແຫຼະ ເບິ່ງເອົາເນາະ ເພື່ອມື້ໜ້າມື້ໃນ ອ້າຍຊວນນ້ອງສອນໄປເຮັດວຽກນຳກ່ອນ ເອົາຫຼັກລ້ານມາອັນຕັ້ງໃຫ້ຊ່າງແດ່ເດີ ແລ່ນກຸນລະບາດເນາະ. ໂດຍ ເນາະ ອັນນີ້ບໍ່ຍາກດອກ ຕັ້ງຫຼັກລ້ານຊື່ເນາະ. ເພິ່ນຊິເອົາຂ້າງນີ້ກ່ອນບໍ່ເນາະ? ຢ້ານຂ້າງນີ້ແຫຼະພີ່ນ້ອງເນາະ ເພາະວ່າໄມ້ຝັ່ງນີ້ຍັງດີຢູ່. ບ້ານວົງກົບເພິ່ນກໍຕິດຕັ້ງແລ້ວແຫຼະ. ເອົາທາງໜ້າກ່ອນບໍ່? ໂດຍເນາະ ກໍຊິເອົາທາງໜ້າກ່ອນ. ໂດຍ ເອົາທາງໜ້າ ທາງໜ້າກ່ອນ ໃຫ້ຜູ້ສາວແນມ. ແລ້ວຈັ່ງມາເບິ່ງທາງຫຼັງ. ທາງໜ້ານີ້ ເອົາທາງໜ້າກ່ອນ ສະຫຼຸບແລ້ວພີ່ນ້ອງເນາະ. ທາງຫຼັງນີ້ເອົາອັນໃບຕອງກ້ວຍແອ້ມເອົາ. ໂດຍ ໄດ້ຢູ່ບໍ່? ໃຊ່ເອີຍເນາະ. ເນາະ 70 ແຜ່ນພີ່ນ້ອງເນາະ. ຄືຊິພວງຊິພໍຢູ່ດອກເນາະ ບໍ່ພໍຈັ່ງໃດກະວ່າກັນໃໝ່. ໂອ້ຍ ທາງນີ້ເນາະ ພວກກິນເນາະ ແຕ່ວ່າກິນເຂົ້າບໍ່ເລິກ ໄມ້ແຂງ ໄມ້ນີ້ແຕ່ດົນໆແລ້ວພີ່ນ້ອງເນາະ. ເນາະ ມາອີກແລ້ວພີ່ນ້ອງເນາະ ສອງສີ່ທ່ານເນາະ. ມາມື້ນີ້ ມາບຸນ ອັນ ມາບຸນ ຂໍໂທດຂໍອະໄພ ມາບຸກບ້ານນ້ອງສອນເນາະ. ຊ່າງຈູດໄດ້ຫັ້ນ ຊ່າງອັນນັ້ນນະ. ໃຜ? ຊ່າງຜູ້ເພິ່ນລັກກັນວ່າຢ້າມຍາພໍ່ມາຫັ້ນ. ອັນນັ້ນບໍ່? ໂທ້ ເນາະ ເນາະ ຊ່າງຈູດບໍ່ນະ? ຊ່າງຈູດເດ້ ຈູດຕະຫຼອດເດ້. ໄດ້ແຕ່ວ່າຈູດ. ເອົ້າ ສາຍານີ້ ຈູດ ສູບຄວັນກຸ້ມຢູ່. ໂອ້ຍເນາະ ສູບຢາບໍ່? ຄວັນກຸ້ມໆເນາະ. ນີ້ພີ່ນ້ອງເນາະ ອັນນີ້ນີ້ເພິ່ນບໍ່ໄດ້ມາຕັ້ງໝໍລຳໃຫ້ເຕັ້ນເດ້ນ້ອງສອນ. ໂດຍ ເພິ່ນຊິມາເຮັດຫຼັກລ້ານຂຶ້ນຜະໜັງບ້ານໃຫ້. ເພິ່ນຊິແອ້ມທາງນີ້ກ່ອນບໍ່? ຕັ້ງໄວ້. ຕັ້ງຢູ່ນີ້ແຫຼະ ຫາມເອົາ. ແອ້ມທາງໜ້າກ່ອນ ມັນຈັ່ງງາມ. ແອ້ມທາງລ່າງ. ຄືຊິບໍ່ດົນດອກພີ່ນ້ອງເນາະ. ແອ້ມທາງຫຼັງ ແອ້ມທາງໜ້າກ່ອນ. ທາງຫຼັງກະຢ່າມັນບໍ່ແລ້ວ. ເຮືອນນ້ອງສອນນີ້ກະອຸ່ນຄົນອີ່ຫຼີເດ້ພີ່ນ້ອງເນາະ. ມາມື້ໃດບໍ່ເຄີຍຂາດ. ເອົ້າ ເຈົ້າເວົ້າເອງເນາະ ມັນບໍ່ແລ້ວກະຢ່າມັນ ທາງຫຼັງ ທາງໜ້າ. ນະ ສີ່ຄົນເລີຍເນາະ. ໂອ້ ສະແດງວ່າສີທາສ້າງມາຮຽບຮ້ອຍເນາະ ເປື້ອນເບິດເນາະ. ສ້າງສີແລ້ວ ສ້າງສີ. ໄປ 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 ໄປໃສອີກແລ້ວບາດພີ່ນ້ອງເອີຍ. ເອີຍເນາະ ເບິ່ງເດີນ້ອງເດີ ເກັບກວາດທຳຄວາມສະອາດນຳແດ່ກໍດີເນາະ ມັນຈຶ່ງຊິບໍ່ໄດ້ຮົກຫຼາຍເນາະ. ເລັກນ້ອຍຈັ່ງຊີ້ກໍເກັບໂຮມໄວ້ເປັນໝ່ອງເປັນບ່ອນເນາະ. ໂດຍ ເນາະ ອັນນີ້ກໍຖືວ່າຈົບສີດີງາມແລ້ວພີ່ນ້ອງເນາະ ຮຽບຮ້ອຍເນາະ. ຍັງແຕ່ທາສີ ສີທາສ້າງ. ສ້າງທາສີ ສີທາສ້າງ. ມື້ໜ້າເດີ ຊິພາທາເດີ. ໂດຍ ເຈົ້າທາເປັນຢູ່ບໍ່? ບໍ່ເປັນ. ບໍ່ເປັນກໍຕ້ອງລອງ ຕ້ອງຮຽນຮູ້ເດ້ເນາະ. ໂດຍ ແລະ ກ່ອນຊິທານີ້ກໍຕ້ອງເອົານ້ຳມາສີດ ແລ້ວກໍຂັດອອກຈັກເລັກຈັກນ້ອຍ. ດຽວຊິຫາແປງມາໃຫ້ເດີ. ໂດຍ ເອົ້າ ຍັງຖືກຢູ່ນີ້. ໂອ້ໂຫ ມັນອອກແຕ່ໄມ້. ອໍ ໄມ້ຍັງປຽກໆຢູ່ພີ່ນ້ອງເນາະ ກໍເລີຍອັນມີເລືອດມີຢາງໄຫຼອອກມາເລັກນ້ອຍເນາະ. ໂດຍ ຜ້າກະຕ່ານນີ້ກໍເກັບໄວ້ນ້ອງເອີຍເນາະ. ນີ້ມີແລ້ວອຸປະກອນເນາະ ເຮັດເຮືອນຄົວນ້ອຍໆ. ເຈົ້າກະວ່າເອົາບ່ອນໃດນ້ອງ? ບ່ອນນີ້ບໍ່? ບ່ອນນີ້ ນີ້ເນາະ. ຮ້ອນເດ້ພີ່ນ້ອງເນາະ ໂທລະສັບກໍໄດ້ຖືກແດດແດ່ກໍບໍ່ໄດ້. ຮ້ອນພະງາບພະງາບເຂົ້າແລ້ວບາດນີ້ນ້ອງເອີຍເນາະ. ແລະເບິ່ງເອົາວິທີການເຮັດຂອງເພິ່ນກໍໄດ້ເນາະ. ໂດຍ ແຕ່ວ່າຜ່ານໄປບັດໜ້າ ໂອ້ຍ ນ້ອງສອນມາຊ່ອຍແດ່ຊັ້ນ ເພິ່ນຊິໄດ້ເຮັດເປັນນະ. ໂດຍ ກ້ວຍງາມ ສອງເຄືອ ສາມເຄືອ. ສາມເຄືອນີ້ເປັນຂອງເຈົ້າເບິດບໍ່ນ້ອງ? ນີ້ສາມຕົ້ນນີ້. ອໍ ໜຶ່ງຈຸດນີ້. ໂດຍ ສອງຈຸດນີ້ ສາມຈຸດນີ້. ໂດຍ ທາງນີ້ກໍແມ່ນເບິດ. ໂອ້ ປີພີ່ນ້ອງ. ລູກລີນີ້. ກ້ວຍຫຍັງນ້ອງນີ້? ກ້ວຍຫວ້າ. ກ້ວຍຫຍັງເກາະ? ກ້ວຍຫວ້າ. ກ້ວຍນ້ຳວ້າ. ເອີ ກ້ວຍນ້ຳວ້າ ພີ່ນ້ອງເນາະ. ໄອ້ໃຫຍ່ອີ່ຫຼີນີ້ເນາະ. ບລິກຶກຢູ່ເນາະ. ງາມໆໆ ຈົບສີດີງາມເນາະ. ງາມ. ບ່ອນດຳນ້ຳກະຮຽບຮ້ອຍແລ້ວບາດນີ້ເນາະ. ໂດຍ. ສັງກະສີນີ້ ຝົນຕົກນ້ອງເພິ່ນກະຊິມາໃສ່ນີ້ ພໍໄດ້ສົ່ງນ້ຳໄວ້ໃຊ້ເນາະ ນ້ຳຝົນເນາະ. ໂອ້ຍ ກ້ວຍນີ້ຊິເປັນອັນອາຫານໃຜເດ້ນີ້ເນາະ. ອັນນີ້ຖືວ່າຍັງເຄືອນ້ອຍຢູ່ເດ້ພີ່ນ້ອງເນາະ. ຍັງເປັນເຄືອນ້ອຍຢູ່ເນາະ. ແຕ່ຢູ່ໃນສວນນ້ອງຊອນນີ້ມີແຕ່ເຄືອໃຫຍ່ໆຍາວໆເນາະ. ເຄືອໃຫຍ່ໆຍາວໆ ສ່ວນມາກຊ່ວງນີ້ນ້ອງກໍມີແຕ່ຕັດໄປອັນຊ່ອຍເຫຼືອເພິ່ນເບິດແຫຼະ. ໂດຍ. ເນາະ. ເພິ່ນວ່າຕັດໃຫ້ອ້າຍແດ່ເດີເນາະ ອ້າຍຫາແດ່ ຊ່ອຍອ້າຍແດ່ເນາະ ກ້ວຍອ້າຍບໍ່ພໍ. ນ້ອງຊອນແລ່ນເຂົ້າໄປພ້ອມກັບມໍໄຊຄູ່ໃຈ. ຂ້ອຍວ່າໄປອີກປະມານສອງຮອບນີ້ ມໍໄຊຄູ່ໃຈມັນຕາຍແລ້ວ. ຕາຍແລ້ວ. ແລ້ວກັນໄປໜ້ອຍເນາະ. ໂອ້ຍ ຢາກມີເຄື່ອງມືເນາະ. ບໍ່ໄປ ໃສ່ເລກບໍ່ໄປແລ້ວ ແລ້ວກັນໄປໜ້ອຍເນາະ. ເນາະ ເຮັດແນວໃດດີ ອ້າຍຢາກຖືກເລກເດ້ ອ້າຍຊິຈັດໃຫ້ໂລດເນາະ. ມືສອງກໍໄດ້ເນາະ. ໂດຍ. ຈັກເທົ່າໃດມືສອງນີ້? ໂອ້ຍ ແພງ ບໍ່ມີເງິນຊື້ດອກ. ບໍ່ແລ້ວ ເຜື່ອອ້າຍຖືກເລກ 10 ປາຍລ້ານ. 10 ປາຍລ້ານ. 10 ປາຍລ້ານນີ້ກໍຕົກຢູ່ 20,000 ກວ່າພຸ້ນໃດ໋ພີ່ນ້ອງເນາະ. ໂອ້ ກ້ວຍເພິ່ນມາຊື້ເລີຍເນາະ ນັ້ນເນາະ. ໂດຍ. ຄືງາມກ້ວຍເພິ່ນກະເນາະ ລູກໃຫຍ່ຄັກ ແຕ່ວ່າເຄືອບໍ່ຍາວເນາະ. ຄື ໂດຍ ກ້ວຍນ້ອງຊອນນີ້ມີແຕ່ເຄືອຍາວໆເນາະ. ຄິດຮອດສວນກ້ວຍເຈົ້າເດ້ນ້ອງຊອນນີ້ເນາະ. ໂດຍ. ມື້ໜ້າມີໂອກາດຈັ່ງໄປເບິ່ງໃໝ່ເນາະ. ໂດຍ. ເອົ້າ ສຳລັບຄລິບນີ້ກໍຊິຂໍຕົວລາລົງແລ້ວພີ່ນ້ອງເນາະ. ກໍຊິໄດ້ພົບພໍ້ຄລິບໜ້າແລ້ວກັນເນາະ. ບ້ານຊ່ອງ ໜຶ່ງ ສອງ ສາມ ສີ່ ເນາະ ກົບໃຫຍ່ ຄັກບາດ. ພໍດີແລ້ວບາດນີ້ນ້ອງຊອນເອີຍ. ໂດຍ. ໄດ້ສອງສາວ ເຈົ້າບໍ່ຕ້ອງໄປເຈາະເດີບາດນີ້ເດີ. ໂດຍ. ເນາະ ມີແຕ່ເປີດປະຕູ ອອກມາແລ້ວເດີ. ໂດຍ. ເອົ້າເນາະ ສຳລັບຄລິບນີ້ຂໍຕົວລາລົງແລ້ວ ແລ້ວກໍຂອບບຸນຂອບຄຸນຜູ້ໃຫຍ່ໃຈດີ ໂດຍ ເນາະ ທີ່ຊົດຊ່ອຍມາເນາະ. ໂດຍ ຂອບມຸກຂອບໃຈເດີຜູ້ໃຫຍ່ໃຈດີທີ່ມາຊົດຊ່ອຍ ບ້ານປະຕູ ບ່າວບຸນ ບ່າວຈັນ. ໂດຍ. ຊື່ ໂດຍ ເຈົ້ານຳ. ໂດຍ. ຂອບໃຈຫຼາຍໆເດີ. ໂດຍ. ທີ່ມາຊົດມາຊ່ອຍ. ໂດຍ. ກັບປ້າລຸງທຸກຄົນ. ໂດຍ. ກໍຂອບໃຈນຳທີ່ມາຊົດມາຊ່ອຍ. ໂດຍ ເນາະ ເປັນກຳລັງໃຈຕະຫຼອດມາ ກັບ FC ທຸກຄົນເນາະ ທີ່ກຳລັງໃຈມາ ກໍຂອບໃຈຫຼາຍໆເດີ FC ທຸກຄົນ ປ້າລຸງທຸກຄົນ. ໂດຍ. ກັບຊຸມອ້າຍທຸກຄົນ. ໂດຍ. ຂອບໃຈຫຼາຍໆເດີ ສາທຸ. ໂດຍ ເນາະ ເອົ້າ ຈັກໜ້ອຍນີ້ຊິມີໂປຣເຈັກໃໝ່ເດ້ນີ້ເນາະ. ໂດຍ. ໂປຣເຈັກໃໝ່ນີ້ຊິໃຫ້ນ້ອງຊອນໄປຂາຍເສື້ອແລ້ວບາດນີ້ ໃຊ້ໜີ້ລາວເນາະ. ເອົ້າ ເວົ້າກັນຫຼາຍຢາຍຫ່າງພີ່ນ້ອງເນາະ. ພົບພໍ້ກັນຄລິບໜ້າກໍແລ້ວກັນ. ສຳລັບຄລິບນີ້ຂໍຕົວລາລົງແລ້ວເນາະ. ປຶບ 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 ເນາະ ສະບາຍດີເນາະ. ເປີດເຂົ້ານອກ ແຊວນ້ອງຊອນພີ່ນ້ອງເນາະ. ເປີດເຂົ້າໃນຫຼືເຂົ້ານອກລາວ ໄປພີ່ນ້ອງເນາະ. ເປີດໄປເອງ ເປີດເຂົ້າໃນ. ສະບາຍດີເນາະ.